ະບາຍດີທຸກຄົນ ມາພົບກັບຊ່ອງບ່າວຄັນອີກແລ້ວເນາະ. ມື້ນີ້ກະບ່າວຄັນຊິໄດ້ມາອອກແຮງງານລວມຢູ່ວັດເນາະ. ໃນວຽກຂອງເພິ່ນນີ້ກະມີສອງໜ້າວຽກເນາະ, ໜຶ່ງກະຄືເອົາດິນເຂົ້າ ເພິ່ນຊິເທໃສ່ໜ້າໂຕທາງໜ້າວັດເນາະ ເພາະວ່າເວລາຄົນມາກາບມາໄຫວ້ ມັນບໍ່ມີບ່ອນຢູ່ບ່ອນ ໂດຍ ໂດຍ ນັ່ງເນາະ ມັນກະຍາກ. ເພິ່ນຊິເອົາດິນເຂົ້າ ແລ້ວກະຊິເທທັບໃຫ້ມັນຈົບມັນງາມວ່າແຫຼະເນາະ. ຕອນນີ້ກະຄືກຳລັງອະນາໄມພີ່ນ້ອງ ເຮົາຈະເຮັດວຽກລວມ ເພາະວ່າຄົນມາບໍ່ຫຼາຍປານໃດມື້ນີ້ ຝົນຕົກ ຄົນກະເລີຍມາບໍ່ຫຼາຍແດ່. ບັນຍາກາດບ້ານເຮົາກະມືດຟ້າມືດຝົນຢູ່ເນາະພີ່ນ້ອງເນາະ. ນີ້ກຳລັງອະນາໄມເດີພີ່ນ້ອງເດີ ອະນາໄມສະຖານທີ່. ເກັບໄມ້ເກັບຕອກອອກ ໄມ້ແບບຄານເດີພີ່ນ້ອງເດີ ໂຕນີ້. ວຽກຂອງເຮົານີ້ກະມີສອງໜ້າວຽກ ຜູ້ກຳລັງໄປຂຸດດິນນີ້ກະມີນີ້. ຈັ່ງຊີ້ແຫຼະພີ່ນ້ອງ ວັດບ້ານເຮົາຕ້ອງໄດ້ເຮັດເອງທຸກຢ່າງເດີ ເຮັດທຸກຢ່າງ ຕັ້ງແຕ່ເລີ່ມມາ 3-4 ປີ ຕ້ອງໄດ້ເຮັດທຸກຢ່າງເດີພີ່ນ້ອງເດີ. ບໍ່ໄດ້ຈ້າງຫຍັງ ມີແຕ່ວ່າຊາວບ້ານຊ່ອຍກັນ ຊ່ອຍກັນເຮັດ ຊ່ອຍກັນສ້າງ. ວັດບ້ານເຮົານີ້ກະສ້າງມາປະມານ 4 ປີພີ່ນ້ອງ ກຳລັງເຮັດໄດ້ສ່ຳນີ້. ປະຊາຊົນໃນບ້ານກະຫຼາຍຢູ່ ແຕ່ວ່າມີຜູ້ມາ ມີຜູ້ບໍ່ມາ ໄດ້ປະມານ 10 ປາຍຄົນນີ້ພີ່ນ້ອງ. ປ່ຽນກັນມາ ມື້ອື່ນຊິແມ່ນຈຸໃໝ່ ເພາະວ່າມື້ນີ້ຝົນຕົກແຕ່ເຊົ້າ ກະເລີຍຄົນບໍ່ຢາກມາແດ່. ໜ້າວຽກໜ້າງານຍັງຫຼາຍພີ່ນ້ອງ. ຝົນກະຕົກແຕ່ເຊົ້າ ອັນນີ້ປະມານ ຕອນນີ້ກະປະມານ 8-9 ໂມງນີ້ແຫຼະພີ່ນ້ອງ. ຄົນກະເລີຍໜີແດ່ ບໍ່ມີໃຜມາ. ໂດຍ ກະຄືຕອນບ່າວຄັນພາກສຽງນີ້ກະແມ່ນຝົນຕົກເດີພີ່ນ້ອງເດີ ສຽງບໍ່ຊັດບໍ່ຫຍັງກະຂໍໂທດຂໍອະໄພ. ຊື່ເປັນອັນນັ້ນນະ ນີ້ກະຄືບັນຍາກາດສວນດິນເນາະ ແປງດິນ ຖົມແປງລະອຽດ ເພິ່ນຊິມາເທພີ່ນ້ອງ. ວັດບ້ານນອກບ້ານນາກະຈັ່ງຊີ້ແຫຼະພີ່ນ້ອງ ຢາກໄດ້ວັດຕ້ອງເຮັດເອງ ບຸກບືນສ້າງເອງ. ອັນນີ້ກະຄືບ້ານດອນ ເມືອງສະໜາມໄຊ ແຂວງອັດຕະປືເດີພີ່ນ້ອງເດີ. ຊາວບ້ານເຮົານີ້ມີຄວາມມັກຮັກກັບວັດກັບວາ ຢາກໄດ້ວັດຢາກໄດ້ວາ ເພາະວ່າຄັນຊິໄປເຮັດບຸນຢູ່ບ້ານອື່ນມັນຍາກພີ່ນ້ອງ. ມີວັດຢູ່ບ້ານເຮົາເອງກະດີຈັ່ງໜຶ່ງ ມັນບໍ່ໄດ້ໄປໄກ ຍາມເຮັດບຸນເຮັດສິນ ຊ່ອຍກັນເຮັດ ຊ່ອຍກັນທຳເທື່ອລະເລັກເທື່ອລະໜ້ອຍ ອີກບໍ່ດົນມັນກະສຳເລັດພີ່ນ້ອງ. ເພາະວ່າບ້ານນີ້ກະໄກຈາກຕົວເມືອງ. ນີ້ກະຄືພະ ຊ່າງ ອັນນັ້ນ ເພິ່ນຈ້າງຊ່າງມາປັ້ນໃຫ້ພີ່ນ້ອງ ສັດທາບ້ານເຮົາເອງເດີ ໂຕນີ້ເດີ. ວັດບ້ານເຮົານີ້ມີພະປະຈຳຢູ່ອົງໜຶ່ງເດີພີ່ນ້ອງເດີ. ລາວປະຈຳຢູ່ອົງດຽວພີ່ນ້ອງ ເພາະວ່າມັນເປັນແຖວນອກແຖວນາເນາະ ມັນກະຍາກແດ່. ປະຊາຊົນບ້ານກະມີແຕ່ເຮັດວຽກເຮັດງານ ບໍ່ມີຜູ້ເຂົ້າບວດເຂົ້າຈຳສິນພີ່ນ້ອງ. ເພິ່ນກະແນະນຳດີພີ່ນ້ອງ ສ້າງທຸກຢ່າງ ຂະໜາດລາວຢູ່ອົງດຽວໃດ ສ້າງໄດ້ສ່ຳນີ້ກະຖືວ່າສົມຄວນເນາະພີ່ນ້ອງເນາະ. ບັນຍາກາດເອົາດິນລົງພີ່ນ້ອງ ຊິໃຊ້ລົດຕອກໆເຮົານີ້ແຫຼະ ສວນຂຶ້ນ ແລ້ວກະສວນລົງ ມີຜູ້ສວນຂຶ້ນສວນລົງຕ່າງຫາກ. ຄົນກະປະມານນີ້ແຫຼະພີ່ນ້ອງ. ອັນນີ້ກະພວກພະແນກຂົນດິນຂຶ້ນ ສວນດິນຂຶ້ນ ສວນຂຶ້ນສວນລົງພໍປານກັນພີ່ນ້ອງ. ໃຄແຕ່ວ່າບໍ່ໄດ້ຂຸດດິນນີ້ ດິນແບບເຂົາຈົກມາໃຫ້ວັດຢ່າງດຽວພີ່ນ້ອງ. ຜູ້ສວນຂຶ້ນສາມຄົນສີ່ຄົນປະມານນັ້ນແຫຼະ. ຄົນມາກະຜູ້ເຮັດແດ່ບໍ່ເຮັດແດ່ພີ່ນ້ອງ ມັນກະຍາກໆແດ່. ນີ້ເພິ່ນໄດ້ຫີນ ເພິ່ນວ່າຫີນຂອງ ອັນນີ້ພະແນກມຸງເດີພີ່ນ້ອງເດີ. ພຸ້ນ ມີແຕ່ສ້າງຢູ່ເທິງ ຫ້ອຍໂຕເຕັມ ແລ້ວແຜ່ນດຽວພໍແລ້ວ. ຍັງຕິແຜ່ນໜຶ່ງ. ພໍແລ້ວເດ້ ມີອັນເທິງ ມີແລ້ວ ມຸງກະເທິງມຸມບໍ່? ບໍ່ ເອົາແຜ່ນໜ້ອຍກ່ອນ ຂຶ້ນມາອີກ. ບໍ່ ເອົາມຸງກະເທິງມຸມດີ ງະເອົາ ງະເອົາເລື້ອຍໆ ໂອ້ຍ ມຸງກະເທິງມຸມ. ເລື່ອງ ໂອ້ຍ ພໍດີເຕະ ມັນຈະແງ່ເລີຍ ປັບ ໂລດ ເບິ່ງຫ້ອງມັນມາ ຊື່ບໍ່ໂລ ຖ້າບໍ່ຊື່ມັນໄລ່ບໍ່ຖືກ ອັນນັ້ນກະປຸ້ຍເດ້. ຊ່າງເດີ ສີຄົງໆ ນັ້ນໂລດເນາະ. ເບິ່ງນີ້ນະ ສຽນ. ແຕ່ລະມັນສີຄົງ ເປັນນ້ຳພໍນ້ຳຕີນະ ພັດລົມ ແບບພັດລົມພັດຊາຍຫັ້ນ ສີຄົງໆ ນັ້ນໂລດເນາະ. ໄດ້ເປັນລາຍບໍ່? ມຸບບໍ່? ໂອ້ຍ ງາມເລີຍ ຈະສີເລີຍລະ. ເອົາຍົກໂປ້ຕີສ້າງ. ໄດ້ແລ້ວ ສຳເລັດ. ຕົບບໍ່ສຸດ. ເອົ້າ ສະບາຍດີເນາະພີ່ນ້ອງເນາະ ຕອນນີ້ກະສຳເລັດປະມານ 40 ເປີເຊັນເນາະ ດຽວນີ້ເນາະ 40 ເປີເຊັນເນາະ ດຽວນີ້ເນາະ ກຳລັງເບື້ອງນັ້ນກຳລັງຊິແກ້ໄຂໃໝ່ເນາະພີ່ນ້ອງເນາະ 40 ແລ້ວນີ້. ອັບເດດນີ້ກໍຄືນາຍຊ່າງເຮົາເນາະນີ້ເນາະ ຜູ້ຊ່ອຍຊ່າງແດ່ ນາຍຊ່າງແດ່. ເອົາ ຜູ້ຢືນກະເບື້ອງແມ່ນທ່ານນາຍບ້ານບ້ານເຮົາເນາະ. ທ່ານນາຍບ້ານ. ນີ້ເບື້ອງນັ້ນເພິ່ນຍັງຊິແກ້ໄຂໃໝ່ພີ່ນ້ອງ ມັນບໍ່ໄດ້ສາກເດີ ເບື້ອງນັ້ນເດີ ຊິແກ້ໄຂໃໝ່. ອ້າວ ຈະໄດ້ສູນ ກະເບື້ອງບໍ່ຫຼາຍບໍ່ ກະເບື້ອງ ກະເບື້ອງບໍ່ຫຼາຍບໍ່? ຄົດຄົດ. ທັງພໍ່ແຫຼະ ເອົາມາໃຫ້ພີ່ນ້ອງ ເນາະ. ມາບໍ່ໄດ້ອີກລະ ນ້ຳນີ້ດຳ. ເຮັດແລ້ວເຂົ້າສາມັກຄີນີ້ ໄດ້ອາຫານດີເນາະ ອາຫານດີ. ໂອ້ ຄັກໆໆ. ກິນຫຍັງບໍ່? ໃຊ່ວ່າຕຳບັກຫຸ່ງເວີຍ ເບິດແລ້ວບໍ່? ຕຳຫຸ່ງໝົດແລ້ວ ຕຳຫຸ່ງ. ອໍ ດຽວຕຳເອງກິນເອງ.